ມັນມາອີກແລ້ວ ບັກແວ່ນຕາດຳນີ້ ມັນມາແບບມືດໆເດ້ ບັດນີ້ນະ ແບບມືດໆເດີ. ນີ້ເຫັນແລ້ວບໍ່ນີ້? ມັນວ່າຄົນໄທຫັ້ນເປັນຂີ້ຂ້າຂອງພວກຍີ່ປຸ່ນ ແລ້ວກະຢູ່ປະເທດໄທນີ້ກະມີແຕ່ຕ່າງຊາດທີ່ເຂົ້າມາຕັ້ງບໍລິສັດ ແລ້ວກະລົງທຶນເນາະ. ກະຄືມັນວ່າຫັ້ນແຫຼະ ລັດຖະບານຂອງໄທນີ້ຂາຍຊາດ ມັນວ່າແນວນີ້ເນາະ. ດຽວເຮົາໄປຟັງຄລິບນຳກັນກ່ອນວ່າແມ່ນແທ້ຫຼືບໍ່. ຟັງກ່ອນ. ຝາກເຖິງຄົນໄທທີ່ເຫັນຄວາມຄິດເຫັນຕ່າງບາງກຸ່ມ ຫຼືວ່າບາງຄົນເນາະ. ຖ້າຫາກພວກເຈົ້າຄິດວ່າປະຊາຊົນລາວຊິເປັນຂີ້ຂ້າຂອງຈີນຫັ້ນນະ ຂອງຈີນຂອງຫວຽດຫັ້ນນະ ມັນກໍບໍ່ຕ່າງອີ່ຫຍັງກັບພວກເຈົ້າທີ່ເປັນຂີ້ຂ້າຂອງຄົນຍີ່ປຸ່ນ ເປັນຂີ້ຂ້າຂອງບໍລິສັດຕ່າງຊາດທັງນັ້ນ. ເພາະວ່າປະເທດໄທເປີດປະເທດຕັ້ງແຕ່ຈັກກີ່ຮ້ອຍກວ່າປີທີ່ຜ່ານມາແລ້ວ ມີແຕ່ບໍລິສັດຕ່າງຊາດທີ່ເຂົ້າໄປທຳການລົງທຶນ. ກະສັນນັ້ນສັນໃດກະແມ່ນລັດຖະບານພວກເຈົ້າຂາຍຊາດຄືກັນ. ຖ້າບໍ່ມີນັກລົງທຶນເຂົ້າໄປແລ້ວ ພວກເຈົ້າຊິມີການມີງານເຮັດບໍ່? ໄປຜະລິດອັນນ່າ ໄມ້ຈິ້ມຟັນຢັນເຮືອລົບ. ແລ້ວລາວເດ ຈີນເຂົາກໍກຳລັງເຂົ້າໄປ ມັນກໍມີຜົນໄດ້ຜົນເສຍແດ່ ຊຳຕິງ. ພວກເຈົ້າຊິມາອັນເວົ້າລວກກວດພຽງໄປເບິດ ມັນບໍ່ແມ່ນ. ແລ້ວພວກເຈົ້າໄປວ່າອີ່ຫຍັງປະເທດລາວຄືເກົາຫຼີເໜືອ? ປະເທດລາວມັນປົກຄອງມາຈາກນາມສະກຸນແຫຼະ. ຮະ ເກົາຫຼີເໜືອຫັ້ນ ພວກເຈົ້າຮູ້ຈັກບໍ່? ແມ້ແຕ່ເອີ່ຍຊື່ຜູ້ນຳມັນກໍຍັງຈັບໄປຂັງຄຸກແລ້ວ. ອັນນີ້ລາວເຂົາກໍມີວີໂຕ້ ມີໃນສະພາໃຫ້ສາມາດວິຈານໄດ້ ແຕ່ບໍ່ໃຫ້ເກີນຂອບເຂດ. ແຕ່ເກົາຫຼີເໜືອ ແຕ່ຂະໜາດວ່າບໍ່ຮັກຜູ້ນຳນີ້ ເຂົາຍັງຈັບໄປປະຫານລະ. ອັນໃດມັນໂຫດຮ້າຍ ມັນປ່າເຖື່ອນກວ່າກັນ? ແລ້ວລະບົບການປົກຄອງຂອງເກົາຫຼີເໜືອ ມີຊື່ຫຍັງແດ່? ມີແຕ່ຊື່ຄິມ ມີແຕ່ຊື່ຕະກູນຄິມ. ອັນນັ້ນເຂົາເຖິງວ່າການປົກຄອງໂດຍຕະກູນ. ແຕ່ວ່າສາທາລະນະລັດປະຊາທິປະໄຕປະຊາຊົນລາວເດ ເກົ້ານາຍົກ 10 ນາຍົກແລ້ວ ມັນກໍຕ່າງນາມສະກຸນ ຕ່າງຜູ້ບໍລິຫານເນາະ. ແລ້ວມັນມີອີ່ຫຍັງແຕກຕ່າງ? ແລ້ວຕະກະຂອງຄົນໄທບາງຄົນທີ່ຮູ້ແຕ່ຂ່າວ ແຕ່ວ່າບໍ່ຮູ້ຂ່າວ ກໍມາບອກວ່າປະເທດລາວນີ້ຄືເກົາຫຼີເໜືອແຫ່ງລຸ່ມນ້ຳໂຂງ. ມັນຕິຄືຈັ່ງໃດເກົາຫຼີເໜືອ? ປະເທດລາວມັນງຽບສະຫງົບ. ມັນກໍກຳລັງພັດທະນາ, ມັນບໍ່ໄດ້ຜະລິດອາວຸດນິວເຄຍ, ມັນບໍ່ໄດ້ຂຶ້ນແບລັກລິສ, ມັນບໍ່ໄດ້ຂຶ້ນບັນຊີດຳຂອງທາງການສະຫະລັດອາເມລິກາ. ຄັນປະເທດໃດມັນຂຶ້ນບັນຊີດຳຂອງທາງການສະຫະລັດ, ສະຫະລັດນີ້ຊິບໍ່ສົ່ງທູດ, ຊິບໍ່ໄປສ້າງທູດຢູ່ປະເທດນັ້ນໆ. ແລ້ວງົບປະມານຂອງການສ້າງທູດອາເມລິກາປະຈຳລາວ ແຫ່ງໃຫຍ່ທີ່ສຸດໃນພູມິພາກເອເຊຍ. ແລ້ວທູດແຫ່ງນັ້ນ ທູດແຫ່ງທີສອງຫັ້ນ ຍ້າຍມາຖະໜົນອັນບ້ານສົມຫວັງຫັ້ນ ທາງລົງໄປທ່າເດື່ອ ຖະໜົນທ່າເດື່ອຫັ້ນ ເອົາຂີປະນາວຸດລຸ້ນໃດເຈາະເຂົ້າໄປ ແທງເຂົ້າໄປກໍບໍ່ຮອດເນາະ ທູດຫັ້ນ ເພາະວ່າມັນໜາເກີນໄປ. ເຂົາເຮັດກັນໄວ້ຂີປະນາວຸດຕິ. ກໍເພາະສະນັ້ນ ປະເທດລາວມັນກະ ຄັນມັນມີຫຼາຍ ແຕ່ລະປະເທດ ທູດຂອງແຕ່ລະປະເທດທີ່ປະເທດທີ່ຈະເລີນ ເຂົາກໍໄປຕັ້ງຢູ່ຫັ້ນຫຼາຍແລ້ວ. ແຕ່ເກົາຫຼີເໜືອເດ ມັນມີທູດອີ່ຫຍັງ? ມີແຕ່ບາງເທື່ອມີແຕ່ທູດຈີນ ມີແຕ່ທູດຣັດເຊຍເທົ່ານັ້ນລະ ທູດປະເທດທີ່ນັບຖືຄອມມິວນິດກັນເທົ່ານັ້ນ. ແຕ່ວ່າປະເທດລາວມັນມີຫຼາຍປະເທດແລ້ວທີ່ເຂົ້າໄປຕັ້ງທູດຢູ່ຫັ້ນ ແລ້ວປະສານງານກັນລະຫວ່າງປະເທດ ໂດຍທູດ ໂດຍອຸປະທູດ ໂດຍກົງສູນ. ເຂົ້າໃຈບໍ່? ພວກເຈົ້າຕ້ອງທຳຄວາມເຂົ້າໃຈ. ຖ້າຫາກວ່າພວກເຈົ້າຊິຄິດວ່າປະເທດລາວເປັນຂີ້ຂ້າຂອງຈີນ ພວກເຈົ້າກໍບໍ່ຕ່າງອີ່ຫຍັງ. ພວກເຈົ້າເວົ້າອອກມາ ພວກເຈົ້າຕ້ອງໃຊ້ເບຣນ ໃຊ້ມັນສະໝອງເນາະ. ເພາະບໍລິສັດຢູ່ໃນປະເທດໄທ ມັນບໍ່ມີບໍລິສັດຂອງຄົນໄທ, ມັນມີແຕ່ຄົນໄທເປັນນໍມິນີ, ກາຍກວ່ານັ້ນເປັນຂອງຕ່າງຊາດເບິດ, ເປັນຂອງຈີນ, ເປັນຂອງຍີ່ປຸ່ນ, ເປັນຂອງຍີ່ປຸ່ນນີ້ຫຼາຍ, ເປັນຂອງຢູໂຣບ ຫຼືວ່າອາເມລິການີ້ກໍມີຫຼາຍ. ກໍເພາະນັ້ນພວກເຈົ້າກໍບໍ່ຕ່າງຫຍັງກັບເປັນຂີ້ຂ້າຂອງຄົນຕ່າງຊາດຄືກັນ. ຄັນຖ້າຫາກວ່າພວກເຈົ້າຊິເວົ້າ ອັນນີ້ຈີນ ມັນມີແຕ່ຈີນ ແຕ່ຫວຽດນາມເຂົ້າໄປບໍລິຫານ ມັນກໍຖືວ່າມັນກໍຍັງດີກວ່າບໍ່ມີອັນຄົນທີ່ເຂົ້າໄປພັດທະນາ, ດີກວ່າຊິປ່ອຍໃຫ້ປະເທດບອບຊ້ຳຈາກສົງຄາມ, ມັນກໍມີການພັດທະນາຂຶ້ນເທື່ອລະເລັກເທື່ອລະກ້າວ. ສ່ຳນີ້ກໍພໍເນາະ ພີ່ນ້ອງເນາະ. ຕາມທີ່ມັນເວົ້າມານີ້ນະ ຂ້ອຍກໍບໍ່ຮູ້ດອກວ່າຢູ່ປະເທດໄທນັ້ນນະ ສ່ວນຫຼາຍມັນເປັນບໍລິສັດຂອງຕ່າງປະເທດຫຼືແທ້ຫຼືບໍ່ ນີ້ຂ້ອຍກໍບໍ່ຮູ້ເນາະ. ຂ້ອຍກໍບໍ່ເຄີຍໄປ ແລ້ວກໍຂ້ອຍກໍບໍ່ເຄີຍໄດ້ເຫັນເນາະ. ເລື່ອງນີ້ຂ້ອຍກໍບໍ່ເຄີຍຮັບຮູ້. ສິ່ງທີ່ຂ້ອຍບໍ່ຮັບຮູ້ ຂ້ອຍຈະບໍ່ເວົ້າເນາະ ອັນນີ້ເນາະ. ແລ້ວກໍຂໍຖາມພີ່ນ້ອງຄົນໄທເບິ່ງ ສິ່ງທີ່ມັນມາວ່ານີ້ແມ່ນແທ້ຫຼືບໍ່ເນາະ ສຳລັບຢູ່ປະເທດໄທຫັ້ນນະ. ແຕ່ຂ້ອຍກໍບໍ່ໄດ້ຮູ້ດອກວ່າຢູ່ປະເທດໄທມັນເປັນແນວໃດເນາະ ບໍລິສັດມັນເປັນແນວໃດ ມັນເປັນໃຜເປັນເຈົ້າແມ່ນບໍ່ ເປັນໃຜມາລົງທຶນ ຫຼືວ່າເປັນຂອງໄທແທ້ ຫຼືເປັນຂອງຕ່າງປະເທດ. ອັນນີ້ຂ້ອຍບໍ່ພາດເພິ່ງເຖິງເນາະ ເພາະວ່າຂ້ອຍບໍ່ຮູ້ເດ້ ແມ່ນບໍ່? ສິ່ງທີ່ເຮົາຮູ້ເຮົາຈັ່ງເວົ້າເນາະ ສິ່ງທີ່ເຮົາບໍ່ຮູ້ເຮົາບໍ່ເວົ້ານະ. ອັນນີ້ຕາມຄວາມເປັນຈິງ ອັນນີ້ນະ ຂ້ອຍກໍບໍ່ໄດ້ເວົ້າຄາບຄ້າງໃດເນາະ. ກໍມີແຕ່ຖາມພີ່ນ້ອງຄົນໄທຫຼາຍໆຄົນເນາະ ຜູ້ທີ່ຮູ້ກ່ຽວກັບລະບອບການເມືອງ ຫຼືວ່າທຸກສິ່ງທຸກຢ່າງນີ້ເນາະ ໃນປະເທດຕົວເອງຫັ້ນນະ ແມ້ແຕ່ບໍລິສັດໃດບໍລິສັດເນາະ ຂອງໄທ ຫຼື ຂອງຕ່າງປະເທດ ຢູ່ປະເທດໃດມັນກໍມີໝົດຂອງຕ່າງປະເທດທີ່ເຂົ້າມາລົງທຶນນະ ແມ່ນບໍ່? ກໍຄືຢູ່ລາວກໍຫຼາຍ ຢູ່ລາວນີ້ກໍບໍລິສັດຂອງໄທກໍຫຼາຍ ຂອງຈີນ ຂອງຫວຽດເນາະ ຂອງຕ່າງປະເທດມັນກໍຫຼາຍຢູ່ແຫຼະ ເຂົ້າມາລົງທຶນນະ ແຕ່ເຮົາກໍບໍ່ໄດ້ຮູ້ເຖິງລາຍລະອຽດຂອງມັນແມ່ນບໍ່? ວ່າບໍລິສັດນີ້ມັນຮ່ວມກັນແນວໃດເນາະ ສັນຍາກັນແນວໃດແມ່ນບໍ່? ມັນຮ່ວມມືກັບລັດຖະບານແນວໃດເນາະ ໝົດສັນຍາຈ້າງແນວໃດ ມັນກໍຕ້ອງມີຫັ້ນແຫຼະເນາະ ໄປເຊັນສັນຍາກັນແມ່ນບໍ່? ຢູ່ໄທກໍຄືກັນ ມັນກໍມີຫັ້ນແຫຼະເນາະ ຕ່າງປະເທດເຂົ້າມາຕັ້ງບໍລິສັດໂຮງງານເນາະ ມັນກໍມີ. ການທີ່ມັນເວົ້າວ່າເປັນຂີ້ຂ້ານະ ຂີ້ຂ້າກັບຄົນງານມັນຕ່າງກັນເນາະ. ຄຳວ່າຂີ້ຂ້ານະ ກໍຄືເຮັດວຽກແລ້ວບໍ່ໄດ້ເງິນ ພວກນີ້ນະ ເປັນຂ້າຮັບໃຊ້ເຂົາຕະຫຼອດນະເນາະ. ອັນນີ້ເຂົາເອີ້ນວ່າຂີ້ຂ້າ. ຜູ້ທີ່ເປັນຄົນງານແລ້ວໄປຮັບຈ້າງເນີ້ຍ ອັນນີ້ເຂົາເອີ້ນວ່າຄົນງານເນາະ. ນີ້ຄົນງານ ມັນບໍ່ແມ່ນຂີ້ຂ້າເດີ ໃຫ້ຈຳແນກໃຫ້ອອກເນາະ. ພວກຂີ້ຂ້ານີ້ກໍຄືແຕ່ພວກທີ່ເຫຼືອສົງຄາມ ພວກທີ່ເຂົ້າມາຕອນຈັກກະພັດອາເມລິກາເຂົ້າມາຮຸກຮານ ຍົກຕົວຢ່າງຢູ່ປະເທດລາວແມ່ນບໍ່? ກໍຄືພວກຈັກກະພັດນະ ພວກຮຸກຮານນະ ເຂົາໄປເຫັນຄົນລາວ ເຂົາຈັບມານະ ເຂົາເອີ້ນວ່າ ຈັບມາແລ້ວເຂົາກໍຂົ່ມຂູ່ເນາະ ຂົ່ມເຫງນະວ່າ ເຂົາວ່າຢາກຮູ້ວ່າກ່ຽວກັບຜູ້ນຳຂອງລາວຢູ່ໃສນະ ຖ້າເຈົ້າບໍ່ບອກ ເຂົາຊິສັງຫານເຈົ້າ ຫຼືວ່າເຮັດແນວໃດກໍໄດ້ນະ ໃຫ້ເຈົ້າເປີດໂປ່ງສິ່ງທີ່ลี้ລັບຂອງຄົນລາວ ລີ້ຢູ່ໃສຢູ່ໃສນະ ຍົກຕົວຢ່າງເນາະ. ສະນັ້ນ ຄັນເຈົ້າບໍ່ບອກ ເຂົາກໍຊິວ່າບັງຄັບເຈົ້າ ເຂົາຊິເຮັດແນວໃດກໍເຮັດນະເນາະ ເພື່ອໃຫ້ເຈົ້ານັ້ນບອກເນາະ. ອັນນີ້ລະເຂົາເອີ້ນວ່າເປັນຂີ້ຂ້າເຂົາ ອັນນີ້ນະເນາະ. ສະນັ້ນລະ ຄັນບໍ່ບອກ ເຂົາກໍຊິຂ້າເຈົ້າຫັ້ນແຫຼະເນາະ ແມ່ນບໍ່? ອັນນີ້ລະເຂົາເອີ້ນວ່າຂີ້ຂ້າ ອັນແນວນີ້ນະ. ການທີ່ຄືຄົນງານໄປເຮັດງານຢູ່ຕ່າງປະເທດ ຫຼືວ່າຍີ່ປຸ່ນບໍ ເກົາຫຼີບໍຫັ້ນນະ ອັນນີ້ນະ ເຂົາໄປຮັບຈ້າງ ອັນນີ້ນະ ເຂົາເອີ້ນວ່າຄົນງານເນາະ. ອັນນີ້ມັນບໍ່ແມ່ນຂີ້ຂ້າເດີ ຕ້ອງແຍກໃຫ້ໄດ້ ຄຳວ່າຂີ້ຂ້ານະ. ຂີ້ຂ້າກໍຄືໝໍນີ້ເວົ້າແຫຼະ ມັນເປັນຂີ້ຂ້າເຂົາ ມັນບໍ່ສາມາດມາປະເທດລາວໄດ້ ກໍຄືມັນຂາຍຊາດ ອັນນີ້ຄົນຂາຍຊາດ. ອັນນີ້ກໍຄືຂາຍແບບໃດ? ຂາຍຊາດກໍຄື ເວລາຈັກກະພັດອາເມລິກາ ຫຼືວ່າສັດຕູເນາະ ຈັບໄດ້ຄົນລາວນີ້ຊະເນາະ ຢູ່ນຳກັນຫຼາຍໆຄົນ ຖ້າຈັບໄດ້ຄົນດຽວ ບາດນີ້ເຂົາຢາກສືບຮູ້ວ່າເຈົ້າຢູ່ກັບຜູ້ໃດຜູ້ໃດຫັ້ນນະເນາະ ຜູ້ນຳຂອງເຈົ້າຢູ່ໃສ ເຂົາກໍຊິບັງຄັບໃຫ້ເຈົ້າເວົ້າ ເຂົາເຈົ້າວ່າ ເຂົາເຈົ້າບໍ່ເວົ້າວ່າ ເຂົາກໍຍິງເຈົ້າຖິ້ມແມ່ນບໍ່? ສະນັ້ນ ເຈົ້າຢ້ານຕາຍ ຢ້ານກົວຕາຍແມ່ນບໍ່? ເຈົ້າກໍບອກລະຄວາມລັບຂອງຄົນລາວຢູ່ໃສເນາະ ເຈົ້າກໍເປີດໂປງຄວາມລັບໝົດລະແມ່ນບໍ່? ຖ້າເຈົ້າບໍ່ເປີດໂປງ ເຂົາຊິຍິງ ເຂົາເຈົ້າຢ້ານຕາຍບາດນີ້ ຍອມຕາຍ ຫຼືຍັງເປັນຂີ້ຂ້າເຂົາດີກວ່າຍອມຕາຍແມ່ນບໍ່? ສະນັ້ນກໍເປັນຂີ້ຂ້າເຂົາເລີຍ ແລ້ວກໍໄປເປີດໂປງເບິດຄວາມລັບຂອງຄົນລາວຢູ່ໃສ ຢູ່ໃສແມ່ນບໍ່? ລີ້ຢູ່ໃສ ຊ່ອນຢູ່ໃສຫັ້ນ ສາງປືນຢູ່ໃສ ສຸດທ້າຍເຈົ້າໄປບອກເຂົາເບິດ ອັນນີ້ລະເອີ້ນວ່າຂີ້ຂ້າແທ້ໆ ອັນນີ້ເດີ. ຄັນບໍ່ບອກເຂົາກໍຊິຂ້າເຈົ້າຖິ້ມແມ່ນບໍ່? ສຸດທ້າຍຈົບສົງຄາມ ເຈົ້າກໍຢູ່ລາວບໍ່ໄດ້ເນາະ ເພາະວ່າເຈົ້າຂາຍຊາດແມ່ນບໍ່? ກໍໄດ້ໄປຢູ່ນຳເຂົາ ກໍຍັງເປັນຂີ້ຂ້າເຂົາ. ອັນນີ້ລະເອີ້ນວ່າຂີ້ຂ້າເນາະ ພວກທີ່ບໍ່ໄດ້ເງິນເດືອນ ພວກທີ່ກົວຕາຍ ຢ້ານຕາຍ ໃຫ້ເຂົ້າໃຈແນວນີ້ຊະ. ອັນຄືຄົນງານຂອງຄົນລາວຄົນໄທໄປເຮັດງານຢູ່ປະເທດຍີ່ປຸ່ນ ອັນນັ້ນນະ ເປັນແຮງງານ ອັນນັ້ນເນາະ ແຮງງານ ເຂົາຮັບຈ້າງໄດ້ເງິນເດືອນ ອັນນັ້ນນະ ບໍ່ແມ່ນຂີ້ຂ້າ ໃຫ້ເຂົ້າໃຈ. ກໍຄືມຶງນີ້ແຫຼະ ຕອນນີ້ມຶງກິນເງິນເດືອນແລ້ວກໍມຶງກໍຍັງເປັນແຮງງານແມ່ນບໍ່? ຄັນມຶງບໍ່ໄດ້ເງິນເດືອນ ກໍເອີ້ນວ່າມຶງເປັນຂີ້ຂ້າ ແບບນີ້ ເຂົ້າໃຈບໍ່? ຝາກເຖິງມຶງໃນຄລິບນີ້ເດີ ແຊໄປໃຫ້ມັນໂລດທຸກຄົນ.